ສະບາຍດີພີ່ນ້ອງໝົດທຸກຄົນ. ອັນນີ້ຄືຂຽງເນາະ ຊື້ຈາກຕະຫຼາດ. ທຳອິດກໍບໍ່ແຕກເນາະ ທຳອິດກໍລຽບໆ ຄືແນວນີ້. ແຕ່ວ່າກ່ອນຈະໃສ່ກໍໄດ້ເບິ່ງຈາກຢູທູບເນາະ ວ່າວິທີການທີ່ເຮັດໃຫ້ຂຽງບໍ່ແຕກເນາະ ກໍມີຫຼາຍວິທີ ແຕ່ວ່າອັນຫຼັກໆ ສ່ວນຫຼາຍກໍແມ່ນເອົາໄປແຊ່ນ້ຳເກືອນະ ແຊ່ນ້ຳເກືອ. ອັນນີ້ກໍແຊ່ນ້ຳເກືອໄວ້ປະມານ 4-5 ມື້ເນາະ ເອົາມານຳໃຊ້ກໍຍັງແຕກແນວນີ້ເນາະ. ໃຊ້ຄືປະມານ 5-6 ເດືອນນີ້ແຫຼະ ກໍແຕກແນວນີ້ ເລີ່ມຂະຫຍາຍອອກແລ້ວເນາະ. ແຖວນີ້ກໍງາມໆ ເນາະ ແຕ່ອັນບ່ອນນີ້ຫັ້ນແຕກນະ. ໂອ້ ແຕກໃຫຍ່ແລ້ວດຽວນີ້ກໍ. ສະນັ້ນບໍ່ຊ່າງເຮັດຈັ່ງໃດເນາະ. ມື້ນີ້ກໍເລີຍຄິດອອກວ່າຄັນຈະປ່ອຍແນວນີ້ໄປຕະຫຼອດກໍແຮ່ງຊິແຕກໃຫຍ່ເນາະ. ກໍເລີຍເອົາເລື່ອຍນີ້ນະ ເອົາເລື່ອຍມາເຈາະອ້ອມເນາະ ເລື່ອຍມາເຈາະອ້ອມຂຽງນີ້ເນາະ ເຈາະອ້ອມແນວນີ້ ແລ້ວກໍເອົາລວດມາມັດໃສ່ນະ ເອົາລວດມາມັດໃສ່ແນວນີ້ ເພື່ອບໍ່ໃຫ້ມັນແຕກຕື່ມເນາະ. ຄັນວ່າເຈາະແນວນີ້ທຳອິດຄືຊິບໍ່ແຕກແນວນີ້ເນາະ. ອັນນີ້ແມ່ນ ບັດນີ້ຮູ້ແລ້ວເນາະ ມື້ໜ້າຊື້ມາຈາກຕະຫຼາດໃໝ່ ກໍຈະໄດ້ມາເຈາະແບບນີ້ນະ ເອົາເລື່ອຍມາເລື່ອຍເຈາະແບບນີ້ ແລ້ວກໍເອົາເຫຼັກລວດໃສ່ ມັດແນວນີ້ໄວ້ກ່ອນເນາະ. ຖ້າມັດແນວນີ້ຄືຊິບໍ່ແຕກເນາະ ຕາມຄວາມຄິດນະ. ແຕ່ວ່າຊິມັດແນວນີ້ລອງເບິ່ງວ່າຊິໄດ້ຜົນຫຼືບໍ່ໄດ້ນະ. ເບິ່ງວ່າມັນຊິແຕກຕື່ມຫຼືບໍ່ເນາະ. ດຽວນີ້ກໍມັນສ່ຳນິ້ວມືນີ້ເນາະ. ໂອ້ ຄວາມເສຍດາຍ ຕອນຊື້ມາໃໝ່ໆ ກໍລຽບຄືນີ້ແຫຼະນະ. ດຽວນີ້ກໍແຕກໃຫຍ່ແລ້ວ. ຜູ້ໃດທີ່ມີປະສົບການນະ ທີ່ໃສ່ຂຽງບໍ່ໃຫ້ແຕກ ແລ້ວກໍແນະນຳມາໃຫ້ໄດ້ເດີ.